ສະບາຍດີເດີພີ່ນ້ອງ, ຕອນນີ້ເຮົາກໍຂຶ້ນມາແລ້ວ ຂຶ້ນມາຈາກດຳນາແລ້ວພີ່ນ້ອງ. ເຮົາກໍມາເລາະລັດງົວ ຖ້າຍັງເຮັດກິນບໍ່ແລ້ວພີ່ນ້ອງ. ຄືເພິ່ນຍັງເຮັດກິນ ໂອ້ ເຈາະກະໃຫຍ່ຄັກ ໂອ້ຍ ມາລັດງົວພີ່ນ້ອງ. ເຮີ້ຍ ໄປ ໄປ ອູ້ ງົວກະໄລ່ກະບໍ່ໄປ. ເຂົ້າກະເລີ່ມງາມພີ່ນ້ອງ, ຝົນຕົກມາໃສ່ກະເລີ່ມງາມແລ້ວ. ໂອ້ຍ ເຈາະກະໜັກເດ້ ໂອ້ ເຈາະກະບັກໃຫຍ່ບັກເຕ ໃຫຍ່ກວ່າຮອດຄົນພີ່ນ້ອງ. ໄປ ໄປ ອັນແລ້ວ ໄລ່ລົດພາກັນຊື່ໆຢູ່ເນາະ ຊູນີ້ເນາະ. ຊຸມເອື້ອຍຍັງເຮັດກິນພີ່ນ້ອງ ຈັກເຮັດກິນພີ່ສັງ ຕົ້ມເປັດຕົ້ມໄກ່ບໍ. ບັກເຖິກນີ້ກະໄປໄວເດ້. ສ່ອງສວນເພິ່ນກໍມີພຽງ ໂອ້ຍ ເບ້ຍຜັກ ອັນນີ້ກໍບໍ່ເຫັນເກີດ ມັນເປັນຫຍ້າເນາະ. ດຽວໄປເລາະເບິ່ງເຂົ້ານາຫວ່ານພີ່ນ້ອງ, ຝົນຕົກມາໃສ່ລະງາມ ປ່ຽນສີເລີຍ. ເຫັດລະໂງກກໍອອກພໍເຫັດ ແຕ່ບໍ່ໄດ້ໄປພີ່ນ້ອງເອີຍ, ຢາກໄປຢູ່ ແຕ່ວ່າຄາແລ້ວກໍບໍ່ໄດ້ໄປ. ມາເລາະເບິ່ງເຂົ້າອີກກ່ອນພີ່ນ້ອງ, ແຕ່ທີ່ເຮົາຂຶ້ນມາລະ ຖ້າເຮົາຍັງບໍ່ທັນໄດ້ກິນເຂົ້າ ເຮົາກໍມາເລາະເບິ່ງເຂົ້າກ່ອນ. ງາມຕ່າງຈາກທີ່ເຮົາມາຕອນແດດໆນະພີ່ນ້ອງ, ງາມເລີຍ ນີ້ ຂຽວສຸດທົ່ງເລີຍບາດນີ້. ງາມແລ້ວ ງາມແລ້ວພີ່ນ້ອງ. ເອົ້າ ຝັ່ງນະຄືມີແດດວະ, ທົ່ງນະກໍຄືມີແດດ ທົ່ງນີ້ກໍຄືມີຝົນ. ເອົາ ມາສ້າງເປັນ ປາກຫວານແທ້ບ່າວ ຍ້ອງສາວວ່າງາມອີ່ຫຼີ ກັບເດີ ກັບເດີ ຊູເດີ ວ່າສາວໄຊທານີ ງາມກວ່າສະຕຣີເມືອງອື່ນ. ລົມບໍ່ມີຝົນ ອ້າຍຢ່າຕີພະລາດເມີນ ຢ້ານແຕ່ພໍ່ຂວັນຍືນ ມີສາວເມືອງອື່ນຢູ່ໃນໃຈ. ກໍຕ້ອງອັນນີ້ປ້າແມ່ ຂໍຢ່າເວົ້າຫຍອກ ຢ່າຫຼອກໃຫ້ນ້ອງຫ່ວງຫາ ຖ້າບໍ່ມີພັນລະຍາ ສະເໜີຮັກມານ້ອງສະໜອງໄດ້. ບຸດນວນເຂົ້າປ່າ ໂອ້ ຟັງແລ້ວມັນມີແດດບໍ່ ຖ້າອ້າຍ ບໍ່ມີໃຜ ນ້ອງກໍຮັບໄດ້ ເອີຍ ໄຊທາ ນີ ໜັກຈອງເດ້ ອ້າຍເປັນຊາວນາ ນ້ອງພະນັກງານເຮືອນແພ ຖ້າຫາກນ້ອງ ຜູ້ໃດມັນຢູ່ທາງກົກມ່ວງ ໃຫ້ບອກພໍ່ແມ່ມາຂໍທັນທີ ຄ່າດອງບໍ່ແພງ ພໍ່ແມ່ນ້ອງໃຈດີ ເປັນເຂີຍໄຊທານີ ຕ້ອງມີໃຈດຽວຮັກດຽວ. ຈົ່ງໄວ້ດຳ. ອ້າຍເປັນຊາວນາ ເດ້ ນີ້ຍັງຊ່ຳນີ້ແຫຼະ ພາລະການເຮືອນແທ້ ຍັງ 10 ປາຍໄຮ່ ຖ້າຮັກນ້ອງຈິງແທ້ ດຳກັນ ດຳກັນໄດ້ຫຼາຍ ທັນທີ ຄ່າດອງບໍ່ແພງ ພໍ່ແມ່ນ້ອງໃຈດີໆ ເປັນເຂີຍໄຊທານີ ຕ້ອງມີໃຈດຽວ ກໍງາມຊ່ຳນີ້ແຫຼະ ນາຫວ່ານພີ່ນ້ອງ ສັນຍາກ່ອນຈາກ ມື້ແລງນີ້ຊິດຳໂຕນີ້ ຈະກັບມາເຮືອນ ເປັ່ງນ້ຳອອກພໍດີດຳແລ້ວນີ້ ຖ້າຮັກນ້ອງ ດຳຊຸມ ຈິງແທ້ ຊາຍອື່ນບໍ່ແຄບໍ່ກ່ຽວ ຄອຍອ້າຍມາຂໍວິວາເປັນຂອງດຽວ ຮັກສອງເຮົາກົມກຽວ ເໝືອນນ້ຳເຮືອນກ່ຽວເຮືອນແພ. ຕະກີ້ວ່າຊິຖ້າໃຫ້ຝົນເຊົາ ຈັ່ງຊິດຳ ບໍ່ເຊົາຈັກເທື່ອພີ່ນ້ອງເອີຍ ໂດນວ່າ 11 12 ໂມງກໍຍັງບໍ່ເຊົາ ເລີຍດຳ ອັນນີ້ໄດ້ພັນເຄິ່ງດຳ ໜ້າໂຄກມັນກໍຊິກົກໄມ້ຫຼາຍພີ່ນ້ອງເອີຍ ຕົ້ນໄມ້ກໍຊິຫຼາຍ. ທາງນີ້ຫວ່ານເບິດເລີຍ ສຸດເລີຍ ຫວ່ານແລ້ວກໍຢອດພີ່ນ້ອງ. ຂຽວງາມອະຫຼາມຕາມາກ. ຕະກີ້ເພິ່ນວ່າຊິຫວ່ານເບິດ ເພິ່ນຍັງບໍ່ເຄີຍຫວ່ານຈັກເທື່ອ ແລ້ວເພິ່ນກໍບໍ່ໄດ້ຫວ່ານ. ສາວຕານປ່ຽວ ຢູ່ໂດດດ່ຽວມານານແສນນານ ບໍ່ເຫັນຊາຍໃດມາຜ່ານ ທໍລະມານຫົວໃຈເຕັມທີ່ ເມື່ອເຫັນອ້າຍມາ ໄດ້ພົບໜ້ານ້ອງສຸດຍິນດີ ຂໍຕ້ອນຮັບດ້ວຍໃຈໄມຕີ ຫາກອ້າຍນີ້ມີຄວາມຈິງໃຈ ສາວຕານປ່ຽວ ເຊີນອ້າຍຫຼຽວລຳແລເມດຕາ ບໍ່ລັງກຽດສາວສວນສາວປ່າ ສາວບ້ານນາໃກ້ກັບໝອງໄມ້ ຫາກອ້າຍສະໝັກ ມາປູກຕົ້ນຮັກຮ່ວມນ້ອງເອົາໄວ້ ຫາກບໍ່ຕິສາວນາຂີ້ອາຍ ຖ້າສົນໃຈນ້ອງກໍຍິນດີ ທາງແຫວ່ເຂົ້າມາພີ່ນ້ອງ ຖ້າຢາກມາເຮັດນາເຮັດສວນທຳໄຮ່ ລາວບໍ່ໄດ້ດຳໄດ້ລາວ ປູກຜັກໝາກໄມ້ ບໍ່ຢ້ານຮ່າງກາຍ ຝົນຕົກແນວນີ້ຊິຖາງລາວນອນ ນອນຟັງ ຂໍໃຫ້